ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ການນຳຊາວໜຸ່ມແຂວງເຊກອງເຂົ້າວາງກະຕ່າດອກໄມ້ທີ່ອະນຸສອນສະຖານປະທານໄກສອນ ພົມວິຫານ. ຕອນເຊົ້າວັນທີ 1 ຕຸລາ 2025 ນີ້, ການນຳຊາວໜຸ່ມແຂວງເຊກອງໄດ້ເຂົ້າວາງກະຕ່າດອກໄມ້ທີ່ອະນຸສອນສະຖານປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງທົ່ວປວງຊົນລາວທັງຊາດ. ເນື່ອງໃນໂອກາດທີ່ຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງເຊກອງ ຈັດພິທີປະກາດຂໍ້ແຂ່ງຂັນຊີບຸກ ແລະ ຮັບທຸງໄຊນຳໜ້າປະຈຳປີ 2024 ນຳໂດຍສະຫາຍ ແສງໂນພາ ມິກດາວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງເຊກອງ, ມີຄະນະບໍລິຫານງານຊາວໜຸ່ມແຂວງ, ນ້ອງນ້ອຍເຍົາວະຊົນເຂົ້າຮ່ວມ. ການວາງກະຕ່າດອກໄມ້ໃນຄັ້ງນີ້ ແມ່ນເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນອັນລົ້ນເຫຼືອ ເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກ ທີ່ອຸທິດຕົນ ເສຍສະຫຼະເລືອດເນື້ອເພື່ອປະເທດຊາດ, ເພື່ອປະຊາຊົນ ໃນພາລະກິດຕໍ່ສູ້ກູ້ຊາດ, ຍາດເອົາເອກະລາດມາສູ່ປະຊາຊົນຢ່າງແທ້ຈິງ ແລະ ເສີມຂະຫຍາຍມູນເຊື້ອແຫ່ງການປະຕິວັດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຊິ່ງຊາວໜຸ່ມກໍແມ່ນໜຶ່ງໃນກຳລັງແຮງ, ປຽບເໝືອນແຂນຂວາຂອງພັກ, ເປັນກະດູກສັນຫຼັງຂອງຊາດ. ດັ່ງຄຳຂວັນທີ່ວ່າ, ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານຜ່າ, ເມື່ອໃດຊາດຕ້ອງການຊາວໜຸ່ມຂານອາສາ.